ກ່ອນເບິ່ງຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ຫຼືວ່າຄອມເມັນ ທີ່ສຳຄັນກໍຄືກົດຊຸບເປີຕັງໃຫ້ແດ່ເດີທຸກຄົນ. ຮາຍ ສະບາຍດີເດີພໍ່ແມ່ພີ່ນ້ອງ ມື້ນີ້ກະເປັນມື້ທີ່ເຮັດບຸນຢູ່ເຮືອນອ້າຍໂຊພະນາເນາະທຸກຄົນເນາະ. ບ່າວໂຕກໍໄດ້ອອກມາແຕ່ເວັນພຸ້ນແຫຼະ ຫາກະໄດ້ແລ້ວວຽກ ແລ້ວກໍມາເປີດຄລິບ ມາຮອດເຮືອນເພິ່ນນະ ແຕ່ມາຮອດເຮືອນແຕ່ 3 ໂມງພຸ້ນແຫຼະ 3 ໂມງ 4 ໂມງ ແລ້ວກໍຊອຍວຽກ ມາເປີດຄລິບຕອນຄ່ຳໆນີ້ທຸກຄົນເອີຍ. ທີມງານກໍມາຫຼາຍຄົນເນາະ ບໍ່ວ່າຈະເປັນນັກຮ້ອງໄທເນາະ ກໍຄືແມ່ນຫຍັງວະ ແມ່ນມະນີວັນບໍ ແມ່ນເນາະ ເບົາແມ່ນ ແລ້ວກະທີມງານແປັບບີດແບນ ແລ້ວກະອີກຕາກອກຕາກ້ອງແດ່ ມືກ້ອງ ທີ່ເຂົາເຈົ້າສິນລະປິນຫຼັງຝັ່ງໄທມາ. ດຽວບ່າວໂຕຊິຖ່າຍໃຫ້ເບິ່ງເດີທຸກຄົນເດີ ເຂົ້າໄປໃນງານນີ້ ແຂກຄົນກໍມາເຕັມເລີຍນີ້ ຊີ້ແຫຼະ ຮັກແພງກັນໄທລາວທຸກຄົນເອີຍ. ມາເຮືອນອ້າຍໂຊພະນາ ບໍ່ວ່າຈະເປັນເຜິ້ງອາກອຍ ບ່າວຄຳສອກຄຳສີ ອ້າຍຕຸ້ຍກາງນາ ບ່າວສິດ 240,000 ຍັງບິກ ບິກມາເປັນເຄື່ອງທຸກຄົນເອີຍ. ນີ້ໃນງານ ພິລຶກຂະໜາດ ໄປໃສອີກລະ ເບາະ ບ່າວກົບເປັນບໍ່ທັນເມືອແຕ່ມື້ຄືນບໍ່ຈັກ. ດຽວເຂົ້າໄປໃນງານເດີທຸກຄົນເດີ ບ່າວໂຕຊິຖ່າຍພາບບັນຍາກາດໃຫ້ເບິ່ງຕື່ມອີກເທື່ອໜຶ່ງ. ທຸກຄົນ ຕອນນີ້ບ່າວໂຕກໍມາຮອດແລ້ວ ມາຮອດງານບຸນເຮືອນອ້າຍໂຊພະນາແລ້ວທຸກຄົນ. ມຸມກວ້າງໆຊະ ບັນຍາກາດກາງເວັນເດີທຸກຄົນເດີ. ຕອນນີ້ປະມານ 5 ໂມງ ຄົນກໍຍັງບໍ່ທັນຫຼາຍ ປະມານຝົນກໍຊິມາ ມັນຊິຫຼາຍບໍ່ຄົນ? ຄຳສີບໍ? ໂອ້ ມາແລ້ວ ບ່າວຄຳສອກຄຳສີຫຍັງກໍມາແລ້ວ. ອ້າຍຕຸ້ຍບໍ? ເອທີເອສມາເວີຍ ເອທີເອສມາຫວະ. ອ້າຍໜຶ່ງ ສະຫຼຸບວ່າມາຖ້າເບິ່ງບັກເຜິ້ງກັບບັກສີແມ່ນບໍ່ນີ້? ບໍ່ ມາຖ່າຍຮູບ ມາຖ້າເບິ່ງບັກສີກັບບັກເຜິ້ງອີກ. ເອົາເບິ່ງ ເມື່ອທີມງານເຫຼົ່າຢູທູບມາເຈີກັນທຸກຄົນເນາະ ມັນກໍຈັ່ງຊີ້ແຫຼະ ຈະປິ່ນກ້ອງໃສ່ກັນປຸບປັບປຸບປັບເນາະ. ປ້າ ອ້າຍໂຊຈົນມາຖ້າຕ້ອນຮັບຄຳສີ ພິລຶກອີ່ຫຼີ ເກີນຕິບໍ? ໂອ້ຍ ຝົນຈະຊິຕົກຖອນ ແບັງ ໄປປັກຫົວສີໄຄໄໝ? ແມ່ນ ຝົນມັນຊິມານີ້ ປັກກັບຫົວເອງເນາະ ໄປປັກໄງ ຈັກບາດຈະໄດ້ ເພາະວ່າທີມງານກໍມາໄວເນາະທຸກຄົນເນາະ ເພາະວ່າແມ່ນຫຍັງດອກ ຝົນພຸ້ນ ເຫັນບໍ່ ມືດຄຶ້ມມາແລ້ວ ສະພາບອາກາດບໍ່ເປັນໃຈ ຍັງແຕ່ບິກບໍ່ທັນມາ. ບ່າວເຈມ ຢູ່ຈັກມື້? ປ່ອຍເພງແລ້ວກໍເມືອ. ບໍ່ນາ ຍັງບໍ່ທັນເຮັດບັ້ງໄຟ. ເຮັດບັ້ງໄຟແຫຼະ. ອາທິດໜຶ່ງ ປະມານນັ້ນ. ໂອ້ຍ ເອົາທ້າຍເດືອນຊະຈຶ່ງເມືອ ທ້າຍເດືອນຈຶ່ງເມືອ. ໂອເຄ ພໍດີແຫຼະ ຢູ່ນຳກັນແບບຄືປີກາຍມັນຈຶ່ງມ່ວນ. ໂອ້ ບໍ່ຄ່ອຍແຕກ ມັນຈຶ່ງມ່ວນ. ຫຼົບລິຂະສິດຈົນບໍ່ທັນເພິ່ນວ່າ. ໂອ້ຍ ຖ້າພະເອກທອງລ້ອນນີ້ເຂົ້າມານີ້ຄືຊິດຶງເຫິງແທ້. ວິທີຢຸດການຖ່າຍຄລິບນະຄັບ ຄືເປີດເພງແກຣມมี่. ເອີ ເພງເອໄອບໍ່ເປັນຫຍັງ. ເອົາວິທີໃຫ້ເອົາກ້ອງລົງ. ຫຼໍ່ດີເວີຍ ຫຼໍ່ຈິບຫາຍ. ຖາມແປັບໜຶ່ງເວີຍ ຊ່ອງຢູ່ໃນໄອ້ໝີ. ເຂົາຖາມຫານາງໜ້ອຍວ່າ ຕາຍນາງໜ້ອຍເບິ່ງແດ່ ສະມາຫຼໍ່ແທ້ໄອ້ຕຸ້ຍ. ຫຼໍ່ຈິບ ສະບາຍດີເດີ ສະບາຍດີ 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 ສະບາຍດີບ່າວໂຕ. ອໍ ສະບາຍດີບ່າວສິດເດີ ປ້າ ບໍ່ເຫັນໜ້າເຫັນຕາດົນເດີບ່າວສິດ. ປ້າ ເມື່ອເຫຼົ່າຢູທູບມາເຈີກັນ ບ່າວຄຳສີອີກ ປ້າ ຍັງມາວິກເນາະ ຍັງມາວິກບໍ່ທັນຄົບ. ປ້າ ຄຳສີກໍຍັງບໍ່ຕາຍພີ່ນ້ອງ ຍັງມານຳກັນໄດ້ເຊີຍ. ບໍ່ ຖ້າບໍ່ໄດ້ແຊມຄືຊິອອກຈາກຫ້ອງບໍ່ໄດ້ນະ. ຈັບກ້ອງຂອງໃຜຂອງມັນນະ ແລ້ວກໍເວົ້າ. ອໍ ພາທຸກຄົນເຂົ້າງານທຸກຄົນ. ໂອ້ ບັນຍາກາດເປັນຈັ່ງຊີ້ແຫຼະທຸກຄົນເອີຍ ຍັງແຕ່ບິກບໍ່ທັນມາ. ເອີຍ ຈະແມ່ນຫຼໍ່ເນາະ ບໍ່ຟິວ. ບໍ່ແມ່ນຖ່າຍຄລິບຕິອັນນັ້ນ ໝາງກ້ອງອັນນີ້ ຟິວ ຈະໝາງກ້ອງເຂົາແຫຼະລູກ. ເອົ້າ ໃຫ້ທຸກຄົນຈັດສັນຫາແນວກິນທຸກຄົນເອີຍ. ຕັດພາບເຂົ້າມາໃນງານເນາະທຸກຄົນເນາະ ເຫັນບໍ່? ນີ້ ບັນຍາກາດທີ່ໜ້ານີ້ແມ່ນກຸ່ມໜຶ່ງ ເຜິ້ງອາກ້ອຍກັບເຂົ້າສີ ຍັງໄປຕັກຂອງກິນຢູ່. ກໍມາຮອດອ້າຍຕຸ້ຍທຸກຄົນນີ້. ໃຜທີ່ສົນໃຈເດີ ຝາກເດີ ເອົາເລີຍ. ໂອ້ ໃຜທີ່ສົນໃຈກາເຟທຸກຄົນ ບໍ່ວ່າຈະເປັນຢູ່ທອຍປະເທດໄທບໍ່ ຫຼືວ່າອ້າຍເອື້ອຍຢູ່ສະຫະລັດອາເມລິກາເນາະ ສົນໃຈຕິດຕໍ່ຫາອ້າຍຕຸ້ຍໄດ້ເດີ. ກາເຟແຊບ ແຊບແຮງທຸກຄົນ. ແມ່ນ ອ້າຍຕຸ້ຍກໍຫຼາຍຄົນກໍຊິຮູ້ຈັກເນາະ ເພາະວ່າອ້າຍຕຸ້ຍກໍເຄີຍເປັນຢູທູບເບີ ຫຼືວ່າເຄີຍຢູ່ ຢູທູບເບີເກົ່າ ຢູທູບເບີເກົ່າເນາະ. ແມ່ນ ລຸ້ນບຸກເບີກ ບຸກເບີກອີ່ຫຼີຊ່ວງນັ້ນຮະ. ພາສາອັງກິດກໍເອີ້ນວ່າຢູທູບເບີວິນເທຈ. ຫົວຊ່ວງນັ້ນກໍຢູ່ກັບອ້າຍໂຊຕະຫວາ. ແມ່ນ ທີມງານ ແມ່ນບໍ່? ເອີ ຕ່າງເດີນສາຍແບບ ຂ້ອຍກໍໄປວຽກ ເພິ່ນກໍໄປງານເພິ່ນ ບໍ່ໄດ້ພົບປະກັນ. ເລີ່ມຢູທູບນຳກັນ. ອັນມັນຊິມີ ລາວໄດ້ດີທາງວຽກ ທາງການ ແຕ່ໂຊໄດ້ດີທາງຢູທູບ ກໍເລີຍໄປເອົາທາງທີ່ດີ. ແມ່ນ. ຈັ່ງໃດກໍຝາກ ທາງການບໍ່ຄ່ອຍດີ ບັດນີ້ເລີ່ມມາຂາຍກາເຟ. ເອົາ ໂຄສະນາຕໍ່ ໂຄສະນາຕໍ່. ໂອ້ ມັນຊິບໍ່ຕິດເດ້ນີ້. ນີ້ໆ ທຸກຄົນເດີ. ເອົາໃຫ້ອ້າຍໂຊຣີວິວ. ລາວປູກຢູ່ກາງນາ. ປາ ກາເຟເທົ່າໃດ? ປົກກະຕິກາເຟເຂົາຈະປູກຢູ່ສວນ. ນີ້ປູກຢູ່ກາງນາ ມັນປູກຍາກ ເນາະ ມັນກໍເລີຍຊອງລະ ຂ້ອຍກໍວ່າໄດ໋. ແມ່ນ. ມັນຄືແພງແທ້ວະ? ຮະ? ຄືແພງ. ໃນນີ້ມີເທົ່າໃດເກາະ? 10 ຊອງ 10 ຊອງ. ປາດ 10 ລ້ານ. ວ້າວ ຊອງລະລ້ານ ຊອງຖົງລະລ້ານ. ດີທອກ ຊອງລະລ້ານ ໃນຖົງນີ້ມີ 10 ຊອງ. 10 ລ້ານ. ມັນດີຫຍັງແດ່ລະ? ກິນແລ້ວ ກິນແລ້ວ ດີທອກບໍ່? ມັນດີທອກກາເຟ ມັນເປັນສິນຄ້າດີ. ແບຣນອ້າຍນ້ອງເຂົາ. ແບຣນອ້າຍນ້ອງເນາະທຸກຄົນເນາະ. ໄອ້ໂຊກິນຄືນນີ້ເດ້. ເປັນຈັ່ງໃດ? ຕາຂ້າງເບິດຄືນ. ວ້າ ຢູ່ໂຮງໝໍ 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 ຢູ່ໂຮງໝໍ. ແມ່ນ ຄຳສີເຫັນບໍ່ ສົ່ງຢາແລ້ວ. ວ້າ ຄຳສີແມ່ນບໍ່? 10 ຊອງດຽວໃສ່ນ້ຳເກືອແລ້ວ. ເຮົາຄິດຜິດແລ້ວ ເຮົາໃຫ້ທີມງານຣີວິວ. ຈັ່ງໃດກໍຝາກເນາະທຸກຄົນເນາະ ຝາກອຸດໜູນອ້າຍຕຸ້ຍແດ່ເດີທຸກຄົນເດີ. ອ້າຍຕຸ້ຍກາງນາອັດຕະປືເຮົາ ເຮັດແບຣນເປັນຂອງຕົວເອງ ຝາກສະໜັບສະໜູນເນາະທຸກຄົນເນາະ. ຄົນລາວເຮົາເຮັດແບຣນເປັນຂອງຕົວເອງນີ້ ຈັ່ງໃດກໍບໍ່ ລາຄາກໍບໍ່ແພງເນາະອ້າຍຕຸ້ຍເນາະ. ແມ່ນ 149,000 ຕໍ່ຖົງ. 149,000 ຖືກເງິນບາດ ຮອດບໍ່ ສອງ 500-600. ບໍ່ຮອດ ບໍ່ຮອດ. 120. 120 ບາດ. ຮະ? 120 ບາດ. ຮ້ອຍໜຶ່ງກໍ 60 ປາຍພັນ. 220. 220 220 ບາດເນາະທຸກຄົນເນາະ. ຝັ່ງໄທກໍສັ່ງໄດ້ແມ່ນເນາະ. ເອົາ ໄປທີມງານກິນເຂົ້າກິນນ້ຳຊະ. ມີແຮງມີຫຍັງ. ຄຣີມບຸນໂຮມນີ້ເນາະ. ຄຣີມບຸນໂຮມອີກ ເອົາ ເອົາຄຣີມບຸນໂຮມໄໝ? ກູບໍ່ໄດ້ໂຄສະນາດົນເລີຍ. ເອີ ໂຄສະນາ. ຢ່າລືມເດີ ຄຣີມບຸນໂຮມເດີທຸກຄົນ. ເບິ່ງຄຳສີແມ່. ເບິ່ງໜ້າຄຳສີເລີຍ. ເບິ່ງໜ້າຄຳສີແດ່. ຄຳສີໃສ່ຜິດສູດເດີທຸກຄົນ. ເຂົາບອກໃຫ້ທາໜ້າ ມັນໄປທາຫູດັງ. ດັງຈຶ່ງແໝວບໍ່? ທາຜິດສູດແລ້ວບໍ່ເອົາ. ຜິດສູດ. ທາຫູດັງມັນຊິຫຼອນ. ໂອ້ ແລ້ວທາໃສ່ໜ້າດິ. ບໍ່ລອງກິນ ຖ່າຍຮູບຍັງໂອມກູ. ໂອ້ ຄັກປານຫຍັງ. ເອົ້າ ໄປ ເພິ່ນກິນເຂົ້າກິນນ້ຳຊະ ພວກມາຮອດ. ເຫັນບໍ່ບ່າວໂຕ? ເຮັວ ເຈົ້າເຫັນບໍ່? ໂຕໃດ? ໂຕເປັນຫຍັງ? ເຮັວ ໃໝ່ເປັນຂຽວງາມ. ເອີ ເປັນຈັ່ງໃດ? ບໍ່ແມ່ນ. ເປັນຫຍັງ? ໂຊພານົວຫົດນີ້. ວ້າ ປາແດກກັນບໍ່? ຂາຍບໍ່ຄ່ອຍດີ. ບັດນີ້ບັງເອີນ ກູວ່າແລ້ວ ກູວ່າແລ້ວ ປາແດກກັນ. ໄອ້ໂຊເບິ່ງຄລິບນີ້ ມຶງອອກຈາກເຮືອນກູຊະ. ໂອ້ ຕາຍແລ້ວ. ທີມງານອະໄລກໍແມ່ນກຸ່ມໜຶ່ງເນາະທຸກຄົນ ບໍ່ວ່າຈະເປັນເຈມກູດຫຍັງຕ່າງໆ. ອັນນີ້ບັນຍາກາດ ຂາດແຕ່ບິກນະ ບິກຍັງບໍ່ທັນມາຮອດ. ອາຫອກອາຫານ ບ່າວໂຕກໍຍັງບໍ່ທັນໄດ້ໄປຣີວິວໃຫ້ທຸກຄົນເບິ່ງຊ້ຳ. ຈັກໜ່ອຍບ່າວໂຕຊິຍ່າງເຂົ້າໄປເລາະເບິ່ງ. ເຮີ້ຍ ຟ້ອນນະ ຟ້ອນນະ ຟ້ອນນະຄົນຫຼໍ່.